ເອົາ ທັກທາຍສະບາຍດີເດີ ຍາມເຊົ້າມື້ນີ້ກະບໍ່ມີວຽກເນາະ ຖືວ່າມາຢາມເບັດຫຼິ້ນ ໃສ່ເບັດສາມສີ່ຫຼັງນີ້ແຫຼະ ກະຊິໝານຫຼືບໍ່ໝານກະເປັນຈັ່ງໃດກະຕິດຕາມນຳກັນ ຖືວ່າມື້ນີ້ກະເປັນມື້ບໍ່ໄດ້ໄປຕໍ່ໄກ່ເນາະ ຖືວ່າເປັນມື້ເສົາວັນພະຫັດ ຖືວ່າເປັນມື້ມີວັນການ ກະໃສ່ເບັດແຖວໃກ້ໆແຫຼະ ແຖວປ່າຂີ້ປ່າຍ່ຽວນີ້ແຫຼະພີ່ນ້ອງເອີຍ ມາແລ້ວ ບັດນີ້ກະຈອບ ຈອບ ຈອບເຂົ້າມາແລ້ວເນາະ ເອົາອຸປະກອນເອົາຫຍັງມາ ບໍ່ຊົງຊິຖືກດອກມື້ນີ້ ຫ້ວຍ ຖືກແລ້ວ ວ່າຖືກແລ້ວ ຖືກແລ້ວ ໂອ້ ຮຽບຮ້ອຍເນາະ ຖືວ່າກົບປືດ ບ້ານເຮົາເອີ້ນອາໂຈະ ອາໂຈະປືດ ໜຶ່ງໂຕແລ້ວນີ້ ແຕ່ວ່າໄດ້ແລ້ວ ກ່ອນໜ້ານັ້ນກໍສາມໂຕແລ້ວ ຢາມມານຳທາງ ເອົາເຂົ້າສອບຫັ້ນແຫຼະ ບໍ່ມີແນວໃສ່ດອກ ບໍ່ມີຂອງກະຫວັງດອກພີ່ນ້ອງ ຍ່າງຕໍ່ ຢາມໂຕນີ້ບໍ່ມີ ກໍມີຫຼັງຖືກຫຼັງບໍ່ຖືກແຫຼະເນາະ ໃສ່ເບັດນີ້ເສຍປາກ່ອນພຸ້ນວ່າ ມີເບັດປາ ມີເບັດກົບແດ່ ໃສ່ສາມສີ່ຫຼັງນີ້ແຫຼະ ຢາມໂຕນີ້ອີກ ຫ້ວຍ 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 ຖືກແລ້ວນີ້ເນາະ ມາລັກໃສ່ໜອງເພິ່ນນີ້ ປາຄໍນີ້ ກໍໜອງບໍ່ແມ່ນໜອງຜູ້ອື່ນຜູ້ໄກດອກພີ່ນ້ອງ ໜອງອ້າຍຮັກອ້າຍແພງນີ້ແຫຼະ ເພິ່ນວ່າຢາກເອົາບົວໄປກິນກໍໄດ້ເດີ ເພິ່ນວ່າຢາກເອົາຂຸດເອົາຫົວ ເອົາຫົວມັນກໍໄດ້ ຄືດອກຊິບໍ່ມີປາມີປູດອກ ໃສ່ໄປຊື່ໆເນາະ ຢ້ານປີງ ຕົວເອງກໍໃສ່ແຖວໂຄກນັ້ນແຫຼະ ບໍ່ໄດ້ລົງນ້ຳ ຈຸ່ມແຕ່ເບັດລົງຫັ້ນແຫຼະ ເຮົາກໍຢາມໄປ ຢາມໄປ ຢາມໄປ ຖືວ່າສອງແລ້ວ ກົບກັບປາເນາະ ຢາມໄປກໍບໍ່ມີຫຍັງ ໂຕນີ້ເບັດກົບ ສູງໆ ນີ້ແມ່ນເບັດກົບແຫຼະ ເອົາຂີ້ເດືອນປັກ ແລ້ວກໍລອງສຽບລົງນ້ຳອີກຄືເກົ່າ ຢ້ານວ່າຍາມເຊົ້າມັນປາຫິວອີກນີ້ ໃສ່ໄປກໍແນມໄປທ້ອງຟ້າອາກາດພຸ້ນນີ້ ໂອ້ຍ ວ່າຊິມາດີແທ້ເດ ຝົນບໍ່ຕົກຟ້າບໍ່ຮ້ອງ ພີ່ນ້ອງກໍຍັງກ່ຽວເຂົ້ານາປີເນາະ ບາງຄົນກໍໄດ້ ບາງຄົນກໍຝົນແລ້ວແລ້ວ ຂ້າພະເຈົ້າກໍຝົນແລ້ວຄືກັນເນາະ ພຸ້ນແຫຼະ ເຮັດນາຢູ່ບ້ານໜອງໂພ ເມືອງວາປີພຸ້ນແຫຼະ ຈາກຝົນເຂົ້າຝົນນ້ຳແລ້ວ ກໍກັບມາສູ່ວຽກໜ້າທີ່ ກໍຄືເຮັດອາຊີບຂອງອັນຄູເນາະ ຢາມໄປຢາມໄປກະເມື່ອຍ ແລ້ວກໍປະກະສອບຢູ່ນີ້ແຫຼະ ເພິ່ນວ່າບໍ່ຊົງຊິຖືກດອກ ຍ່າງໄປຍ່າງໄປຍ່າງໄປ ກໍສ່ອງໆເບິ່ງ ຫ້ວຍ ເບັດໂຕນັ້ນຄືວ່າໄຫຼໄປໄກແທ້ວ່າ ຢ້ານໂຕນີ້ບໍ່ມີຫຍັງ ບໍ່ຫຍັງ ແຕ່ວ່າຍັງໃສ່ໄປຢູ່ສາມຫຼັງເນາະ ບໍ່ມີຫຍັງ ເບິດຂີ້ເດືອນກໍສຽບ ມັນບໍ່ເບິດເຫຍື່ອ ສຽບລົງຕໍ່ອີກ ຢ້ານວ່າຍາມເຊົ້າມັນຫິວ ກໍເລີຍຍ່າງໄປຕໍ່ເນາະ ສະພາບອາກາດມື້ນີ້ກໍ ຄູບາເພິ່ນກໍເປີດອັນນັ້ນທຳມະໃຫ້ຟັງໃກ້ໆວັດນີ້ແຫຼະພີ່ນ້ອງ ແຕ່ວ່າມັນບໍ່ໄດ້ຢູ່ໃນເດີ່ນວັດເດີ ໄປເປັນເດີ່ນດິນຂອງອັນນັ້ນ ອ້າຍຮັກນີ້ແຫຼະເນາະ ເພິ່ນວ່າ ກໍຍ່າງໄປໜອງນີ້ ເພິ່ນກໍໂຊ ຖືບໍ່ໄດ້ປ່ອຍປາແລ້ວ ຄັນຄູຂາດຫຼາຍແລ້ວ ເພິ່ນວ່າ ປີນີ້ ປ່ອຍແຕ່ປາທຳມະຊາດກັບບົວນີ້ແຫຼະ ຍາມແລ້ງກໍຊິໄຖໃໝ່ ໃຫ້ຄົນເອົາບົວໄປກິນ ເພິ່ນວ່າເນາະ ເນາະ ຈູບໜອງເພິ່ນກໍຊິເຊີນອີກ ເຮັດບັດເຊີນຂ້າງແນ່ ຈູບໜອງນີ້ ເຫັນບໍ່ ຜູ້ໃດຢາກດັງໄຟຢູ່ກ້ອງໃດກໍສຸດແລ້ວ ເພິ່ນວ່າ ມີສະພາບແລ້ວວ່າ ສ່ອງເບິ່ງນີ້ ສົງໄສຖືກແລ້ວນີ້ ລົງບໍ່ໄດ້ເນາະ ກໍຂາສົ່ງ ຕົວເອງກໍຢ້ານປີງແດ່ ກໍແລ້ວກໍຫຍິບດຶງໝາກບົວທຸບໆແລ້ວນີ້ ເພື່ອຊິລົງເອົາຢາມ ໄປ ລົງໄປ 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 ກໍເພິ່ນກໍວ່າຊິມາລັກແຫຼະນີ້ເນາະ ເຈົ້າຂອງໜອງເພິ່ນກໍໄດ້ ແຕ່ວ່າລັກກໍລັກແຫຼະ ວ່າໂຊຍອມຜິດຍອມຖືກນັ້ນແຫຼະ ເພິ່ນວ່າເນາະ ເພາະວ່າຂ້າພະເຈົ້າກໍອັນນັ້ນ ຄິດວ່າບໍ່ມີປາມີປູແຫຼະ ໃສ່ໄປຊື່ໆ ເອົາ ຮຽບຮ້ອຍ ສົງໄສນີ້ ປາຂຶ້ນຈາກເຊນວນບໍ ຫຼືວ່າປາຈາກຫ້ວຍຈາກຮ່ອງຂຶ້ນມານີ້ເບິດແລ້ວເພິ່ນວ່າ ຂຶ້ນມາໂຮມກັນຢູ່ນີ້ແຫຼະ ເພາະວ່າມັນເປັນໜອງທີ່ວ່າເພິ່ນໃສ່ລົດດຸດລົດຈົກພຸ້ນແຫຼະ ແຕ່ຄາວ ເສດຖະກິດຍັງດີພຸ້ນແຫຼະເນາະ. ດຽວນີ້ຢາກຖົມຄັນຄູນີ້ກໍຍັງຂາຍຄວາຍສອງໂຕສາມໂຕພຸ້ນແຫຼະ ຈັ່ງຊິຖົມໄດ້ນີ້. ມັນຂາດນີ້ເປັນ 5-6 ແມັດ. ຫຼັງຈາກໄດ້ເບັດໄດ້ປາແລ້ວກະ ຂ້າພະເຈົ້າກໍຕຽມຊິຍ່າງເມືອແລ້ວບັດນີ້. ຍັງອີກຫຼັງໜຶ່ງວ່າເບັດກົບ ປູ້ນຢູ່ສົນເບື້ອງນັ້ນ ຈັກຊິກ້ອງເຂົ້າຈັກບໍ່ແລ້ວເພິ່ນວ່າ. ມາແລ້ວກໍຖືປາມາຕະເຢິນຕະເຢິນຕະເຢິນເນາະ ຖືດອກບົວມານຳ. ເພາະວ່າລູກນີ້ ເອົາດອກບົວມາໃຫ້ເດີອີ່ພໍ່ ວ່າເນາະ. ຍ່າງມາ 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 ກໍຖືປາທີ່ວ່າໄດ້ຫັ້ນແຫຼະ ປາອູປາບູເດີໂຕນີ້ເນາະ. ຍົກຂຶ້ນປ່ອຍ ຈັກມັນຂຶ້ນມາເອງເນາະ. ຂ້າພະເຈົ້າກໍລອຍເລີຍແຫຼະເນາະ ໄດ້ແຕ່ວ່າຊ່າງ. ບາດນີ້ຈັ່ງຊິໄປເວົ້າສູ່ເພິ່ນຟັງວ່າ ເອົາປາໃນໜອງເດີວ່າເນາະ ປາບູປາຄໍ່ແຫຼະວ່າ ສີ່ຫ້າໂຕພຸ້ນແຫຼະວ່າເນາະ. ມື້ອື່ນມື້ຮືນເພິ່ນກໍຊິຂົນເຂົ້າ ຄືໄດ້ຍິນນັ້ນເນາະ. ຂ້າພະເຈົ້ານີ້ກໍແຕ່ລະປີແຕ່ລະປີກໍບໍ່ໄດ້ພາດ ເອົາໄປຊ່ວຍເພິ່ນ ກໍພໍໄດ້ກິນຕົ້ມປາຕົ້ມເປັດໄດ້ຊັ້ນແຫຼະ. ແຕ່ວ່ານາເພິ່ນຍັງບໍ່ທັນແລ້ວ ຍັງໄຮ່ໜຶ່ງເພິ່ນວ່າ. ປົດປາບູໂຕນີ້ກໍຍາກສົມຄວນ ມັນກືນຍາກເນາະ ວ່າຊັ້ນມັນກໍຫຼູດແລ້ວ ມັນຄືສະແຈ້ງ. ຄືນນີ້ກໍໄດ້ຊອຍນີ້ກ້ອຍໂຕດຽວຄືນນີ້ ເອີຍ ກັບນະ ໄດ້ຍິນສຽງເພງສຽງລຳທີ່ວ່າຄູບາເພິ່ນໄດ້ອັນນັ້ນ ຄືວ່າປາຖືກເບັດຢູ່ບໍ່ເນາະນີ້ ສຽງຕອບ ໂອ້ຍ ຖືກແລ້ວ ຖືກແລ້ວ ຖືກແລ້ວເນາະ. ຊິພາກໄປນຳ ຊິຖືກໄປນຳ ຢ້ານເບັດອີກກ່ອນ ເພາະວ່ານັ່ງພາກໃນນີ້ແລ້ວກໍໃສ່ເບັດໄປ 5 ນາທີເທົ່ານັ້ນດອກເນາະ. ໂອ້ຍ ບໍ່ຖືກບໍ່ຈັກນີ້. ຫຼັງຈາກນັ້ນກໍໄປຢາມອີກຫຼັງໜຶ່ງ ຍັງຫຼັງໜຶ່ງເນາະ. ຍ່າງໄປ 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 ກໍໄປຢາມ ຢາມໄປພຸ້ນແຫຼະເນາະ. ຈັກໜ່ອຍຊິເຫັນແວບໆໃນໜ້າກ້ອງ ຢາມ ຖືກເລີຍ ຖືກເລີຍ ຖືກ ຖືກ ຍັງບໍ່ຖືກຢູ່ ຍັງບໍ່ຖືກຢູ່ ໂຕນີ້ກໍໄດ້. ຢາມໄປ ຢາມໄປ ໂອ້ນ ຍາມໄປມາແລ້ວນີ້ເນາະ ໄດ້ກົບມາແລ້ວ ໃສ່ ເອີຍ ໄດ້ກົບມາແລ້ວ ມາແຕ່ແນມໄປທາງເບັດ ທາງນີ້ກໍປາດຶງ ໂອ້ຍ ຍັງໃສ່ປາຢູ່ສອງຫຼັງນີ້ ວ່າໄດ້ລຸ້ນ ໄປສາມຢາມເບັດແລ້ວວ່າ. ຫຼັງຈາກນັ້ນເຈົ້າກໍປົດປາປົດເຫຍື່ອປົດຂີ້ກະເດືອນແຫຼະເນາະ ກໍຊິໄດ້ກັບສູ່ຕາວຄືນເຮືອນເນາະ. ເອົາກົບເຂົ້າແລ້ວກໍມັດໄວ້ຄືເກົ່າ ກັບລູກວ່າຢາກກິນກົບ ພໍ່ກໍໄປເອົາໃຫ້ແຖວໃກ້ໆນີ້ແຫຼະ ກົບກໍໄດ້ເນາະ ບໍ່ອຶດດອກ. ຄັນວ່າໃສ່ຫຼາຍຫຼັງກໍໄດ້ຫຼາຍໂຕຫັ້ນແຫຼະ. ນີ້ຄືນນີ້ກໍມາແຕ່ຝົນເຂົ້າ ຈົນເດິກກໍແລ້ວ 7-8 ໂມງເນາະ ກໍເລີຍມາລອງໃສ່ເບິ່ງວ່າ ມັນມື້ອື່ນມັນກໍບໍ່ມີຂອງກິນແດ່ ກໍເລີຍຍາດເວລາມາ ລ້າງແຂ້ງລ້າງຂາ ກໍແກຊິໄດ້ອັນນັ້ນ ກັບຕາວກ່າວຄືນແຫຼະ ກໍຍ່າງປະມານຢູ່ 200 ແມັດນີ້ແຫຼະພີ່ນ້ອງ ບໍ່ໄດ້ໄກດອກເນາະ. ຖືວ່າ ກໍຊິວ່າແລ້ວ ແລ້ວກໍບ່ອນຄອກຄວາຍຄອກງົວເພິ່ນເນາະ ບ່ອນປ່າໄມ້ທຳມະຊາດຂອງເພິ່ນຢູ່ໃນນີ້ ເປັນໜອງທີ່ວ່າຢູ່ແຄມບ້ານ ແຕ່ວ່າຍາມນັ້ນ ໂອ້ຍ ລົງບໍ່ຫັນລົງດອກ ມີແຕ່ບົວ ເອົາບົວມາຕ້ອນລູກອີກນີ້ເນາະ. ກໍປົດຂີ້ກະເດືອນເອົາກ່ອນວ່າ ຍັງຊຸມນີ້ບໍ່ທັນປົດແລ້ວ. ບ້າກໍດຶງຢູ່ຢານີ້ ແຕ່ວ່າຟ້າວແລ່ນມາໂພດ ມັນກໍຕື່ນຄົນຕິ ມັນກໍ ເອົາ ມີຫຍັງກະຜິດພາດປະການໃດ ຂໍອະໄພຍາໂທດເດີ. ເຮົາກໍພາກໄປຫຼິ້ນໆ ພາກມ່ວນໆ ຕາມພາສາຄົນອັນນັ້ນ ທຳມາຫາກິນເນາະ ກໍບໍ່ແມ່ນອາຊີບຫຼັກດອກ ໂຕນີ້ເປັນອາຊີບທີ່ວ່າເສີມ ເປັນອັນນັ້ນ. ອ້າວ ຂອບໃຈເດີພີ່ນ້ອງ ບັດນີ້ມີຫຍັງກະພໍ້ກັນໃໝ່ຄລິບໜ້າ.